Hey bro, you watch this video, okay? This one very good, I swear. Like, I see already three time. I think you like too. Watch now. ພາກທີ A ການພົບພໍ້ ແລະ ໃຫ້ຄຳໝັ້ນສັນຍາຕໍ່ກັນ. ຕອນທີ 1 ຄອບຄົວ, ຄວາມງາມ ແລະ ຄວາມສາມາດຂອງທຸຍກ່ຽວ. ທຸຍກ່ຽວເປັນລູກສາວກົກຂອງຜົວເມຍເຖົ້າຕະກຸນເຮືອງ ເຊິ່ງເປັນເຈົ້ານາຍຊັ້ນຕ່ຳຢູ່ນອກເມືອງປັກກິ່ງ. ທຸຍກ່ຽວເປັນສາວທີ່ມີຄວາມສາມາດຫຼິ້ນກະຈັບປີ, ແຕ່ງກອນກໍເກັ່ງ ແລະ ເປັນສາວທີ່ມີຄວາມສວຍງາມເໜືອຄົນອື່ນ. ເຖິງວ່ານາງຈະເປັນສາວໃຫຍ່ເຕັມໂຕກໍຕາມ, ແຕ່ນາງຍັງດຳລົງຊີວິດແບບງຽບສະຫງົບຢູ່ໃນຜາກັ້ງແບບດຽວດາຍ, ໃນທຳນອງທີ່ວ່າແມງເພາະແມງກະເບື້ອມັນຈະບິນໄປໃສກໍເປັນເລື່ອງຂອງມັນ. ຕອນທີ 2 ທຸຍກ່ຽວພົບພໍ້ກັບກິມຈອງ. ເນື່ອງໃນບຸນປະເພນີລ້າງບາບ, ທຸຍກ່ຽວພ້ອມກັບນ້ອງສາວຊື່ນາງທຸຍເວິນ ແລະ ນ້ອງຊາຍຊື່ເລື່ອງກວານໄປອະນາໄມຂຸມສົບ, ເລີຍເຫັນຂຸມສົບທີ່ບໍ່ມີໃຜມາບົວລະບັດຮັກສາ, ນັ້ນແມ່ນຂຸມສົບຂອງນາງດາມຕຽນ. ດາມຕຽນເຊິ່ງເປັນອະດີດນາງໂສເພນີຄົນໜຶ່ງ. ທຸຍກ່ຽວເຫັນສະພາບດັ່ງກ່າວ, ນາງນ້ຳຕາຕົກ ເພາະຄວາມຮູ້ສຶກສົງສານຊີວິດອັນອາພັບຂອງນາງ. ເມື່ອທຸຍກ່ຽວຍ່າງກາຍຂຸມສົບຂອງນາງດາມຕຽນໄປ, ເລີຍພົບກັບຊາຍຄົນໜຶ່ງທີ່ມີຮູບຊົງງາມຢ່າງບໍ່ມີບ່ອນຕິ. ນັ້ນແມ່ນກົມຈອງ, ກິມຈອງເຊິ່ງເຄີຍເປັນເພື່ອນຮ່ວມຮຽນກັບເລື່ອງກວານ ແລະ ເຄີຍມີຊື່ສຽງວ່າ ຢູ່ໃນເຮືອນກໍມີຄວາມສຸພາບອ່ອນຫວານ, ເມື່ອອອກທາງນອກກໍຮຽບຮ້ອຍງົດງາມ, ເມື່ອສາວງາມດັ່ງນາງຟ້າມາພົບບ່າວເຈົ້າຊູ້ ແລະ ມີຄວາມເກັ່ງກ້າສາມາດ, ຄວາມຮັກທີ່ແຮງກ້າກໍເກີດຂຶ້ນຢ່າງກະທັນຫັນ. ຕອນທີ 3 ທຸຍກ່ຽວ ແລະ ກິມຈອງໃຫ້ຄຳໝັ້ນສັນຍາ ແລະ ສາບານຮັກຕໍ່ກັນ. ເມື່ອທຸຍກ່ຽວໄປບຸນປະເພນີລ້າງບາບກັບມາເຮືອນ, ນາງກໍນອນຝັນເຫັນນາງດາມຕຽນມາບອກຊະຕານາງທຸຍກ່ຽວວ່າ ທຸຍກ່ຽວຈະຕ້ອງໄດ້ປະສົບກັບຄວາມທຸກລຳບາກ. ພ້ອມນັ້ນ, ທຸຍກ່ຽວຄິດຮອດກິມຈອງຢ່າງບໍ່ຫຼົງລືມ. ສ່ວນກິມຈອງກໍຫາວິທີມາຢູ່ໃກ້ເຮືອນທຸຍກ່ຽວ. ມີຄັ້ງໜຶ່ງ ທຸຍກ່ຽວເຮັດໄມ້ຂັດຜົນເຮ່ຍ, ກິມຈອງເກັບໄດ້ ເລີຍເຮັດໃຫ້ທັງສອງໄດ້ມີໂອກາດພົບກັນ, ໂອ້ລົມ ແລະ ສັນຍາຮັກນຳກັນ. ທຸຍກ່ຽວສວຍໂອກາດເວລາທີ່ພໍ່ແມ່ບໍ່ຢູ່ເຮືອນ, ນາງລັກໄປຫາກິມຈອງ ແລ້ວທັງສອງຄົນກໍໄດ້ສາບານຮັກຕໍ່ກັນ. ເມື່ອທັງສອງໂອ້ລົມກັນ, ກິມຈອງຮູ້ວ່ານາງທຸຍກ່ຽວຫຼິ້ນກະຈັບປີເປັນ, ທັງແຕ່ງກອນກໍເກັ່ງ ແລະ ຮູ້ວ່າທຸຍກ່ຽວເປັນຍິງສາວທີ່ມີຄວາມບໍລິສຸດຜຸດຜ່ອງ, ສຸພາບອ່ອນຫວານ, ຍ້ອນແນວນັ້ນຄວາມຮັກຍິ່ງໜັກແໜ້ນ ແລະ ສຸດຊຶ້ງຂຶ້ນກວ່າເກົ່າ. ພາກທີ A ເຫດຮ້າຍ ແລະ ພະເນຈອນ. ຕອນທີ 4 ທຸຍກ່ຽວສະຫຼະຕົນເພື່ອແລກເອົາເງິນມາໄຖ່ເອົາພໍ່ ແລະ ນ້ອງຊາຍ. ຫຼັງຈາກສອງຄົນ, ທຸຍກ່ຽວກັບກິມຈອງ ພົບປະໂອ້ລົມກັນບໍ່ພໍເທົ່າໃດວັນ, ກິມຈອງຕ້ອງກັບໄປຫຼຽວເຢືອງຢ່າງກະທັນຫັນເພື່ອໄປສົ່ງສະການພໍ່ອາວ. ຫຼັງຈາກນັ້ນ, ຄອບຄົວທຸຍກ່ຽວກໍປະສົບກັບເຄາະຮ້າຍ, ເພາະວ່າຖືກພວກພໍ່ຄ້າໄມ້ຕູຫາວ່າພໍ່ນາງຕິດໜີ້, ແລ້ວກໍຈັບພໍ່ ແລະ ນ້ອງຊາຍເຂົ້າຄຸກທັງຖືກທຸບຕີຢ່າງສາຫັດ. ໃນສະພາບດັ່ງກ່າວ, ທຸຍກ່ຽວບໍ່ສາມາດຈະນັ່ງເສີຍໄດ້, ນາງຈຶ່ງຕັດສິນໃຈເສຍສະຫຼະຄວາມຮັກຂອງນາງ ຄືໃຫ້ນ້ອງສາວໄປຮັກກັບກິມຈອງແທນຕົນເອງ, ແລ້ວນາງເອົາຕົວແລກເອົາຄຳ 400 ເບຍ ເພື່ອໄຖ່ເອົາພໍ່ ແລະ ນ້ອງຊາຍ. ຕອນທີ 5 ທຸຍກ່ຽວຕົກຢູ່ໃນກຳມືຂອງຕະກຸນມາຢາມຊິງ. ມາຢາມຊິງຕົວະນາງທຸຍກ່ຽວວ່າຈະມາແຕ່ງເອົານາງໄປເປັນຜົວເປັນເມຍກັນ. ແຕ່ໃນຕົວຈິງແລ້ວແມ່ນເອົານາງໄປເຂົ້າໂຮງໂສເພນີຂອງໝໍເອງ ແລະ ອື່ນນາຍຕູ້ບາຢູ່ເລີມຈີ. ນາງທຸຍກ່ຽວໄດ້ເສຍຕົວໃຫ້ມາຢາມຊິງ ແລ້ວພັດຮູ້ວ່າຕົນຍັງຈະຕ້ອງເປັນສາວຢູ່ໂຮງໂສເພນີຕໍ່ໄປ. ທຸຍກ່ຽວຄິດວ່າຊີວິດບໍ່ມີຄວາມໝາຍແລ້ວ, ເລີຍຖອດມີດອອກມາຄິດຈະຂ້າຕົວຕາຍ, ແຕ່ຍັງໂຊກດີ ເລີຍມີຜູ້ມາພົບເຫັນ. ຈາກນັ້ນ, ນອນກາງຄືນນາງພັດຝັນເຫັນວິນຍານນາງດາມຕຽນມາບອກວ່າ ຊີວິດຂອງນາງເມື່ອໄດ້ໄປເຖິງແມ່ນ້ຳຕຽນເດືອງຈຶ່ງຈະໝົດຄວາມລຳບາກ. ຕອນທີ 6 ທຸຍກ່ຽວຖືກທ້າວເສືອແຂງຫຼອກລວງເຂົ້າໂຮງໂສເພນີ. ອີນາຍຜູ້ບາອອຍໃຈນາງທຸຍກ່ຽວໃຫ້ໄປພັກຢູ່ຜາສາດມົງບຶກ ແລະ ສັນຍາວ່າຈະບໍ່ບັງຄັບໃຫ້ທຸຍກ່ຽວຮັບແຂກຕໍ່ໄປອີກ. ອີນາຍຜູ້ບາຈ້າງເສືອແຂງໃຫ້ໄປຫຼອກທຸຍກ່ຽວວ່າຈະພາທຸຍກ່ຽວໂຕນອອກຈາກທີ່ນີ້ ເພື່ອໃຫ້ຜູ້ບາມີໂອກາດບັງຄັບໃຫ້ທຸຍກ່ຽວຈຳຕ້ອງຮັບແຂກ. ເມື່ອທຸຍກ່ຽວຖືກຈັບ, ຖືກອີນາຍຕູ້ບາບັງຄັບທຸບຕີ, ຍ້ອນວ່າບໍ່ມີທາງເລືອກ, ທຸຍກ່ຽວຕ້ອງດຳລົງຊີວິດເປັນໂສເພນີ, ຮັບແຂກທັງຕອນເຊົ້າ ແລະ ຕອນຄ່ຳ. ຕອນທີ 7 ທຸຍກ່ຽວຖືກນາງຮວານທີ່ອາລະວາດ. ຢູ່ໂຮງໂສເພນີ, ທຸຍກ່ຽວພົບກັບແຂກທີ່ມາທ່ຽວຄົນໜຶ່ງ, ເຊິ່ງເປັນຄົນມີຈິດໃຈກວ້າງຂວາງທີ່ຫຼົງໄຫຼນຳຄວາມງາມຂອງນາງ, ນັ້ນຄືທ້າວທຸກຊິງ. ທຸກຊິງເລີຍໄຖ່ເອົາທຸຍກ່ຽວອອກຈາກໂຮງໂສເພນີ ແລ້ວເອົາເປັນເມຍນ້ອຍ. ນາງຮວານທີ່ເມຍຫຼວງທຸກຊິງ ຮູ້ເລື່ອງເລີຍວາງແຜນຈັບນາງທຸຍກ່ຽວມາເຮືອນແລ້ວຕັ້ງຕິບໍ່ຮູ້ວ່າທຸຍກ່ຽວເປັນເມຍນ້ອຍຂອງຜົວຕົນເອງ ແລະ ບອກຜົວວ່າໄດ້ຄົນໃຊ້ໃໝ່ມາເຮືອນ. ຈາກນັ້ນກໍໃຊ້ທຸຍກ່ຽວຄືຄົນໃຊ້. ບ່ອນຢູ່ບ່ອນນອນລະຫວ່າງທຸຍກ່ຽວກັບທຸກຊິງກໍເປັນເໝືອນຢ່າງຄົນໃຊ້ກັບເຈົ້ານາຍຕ້ອງຢູ່ຄົນລະບ່ອນ. ທຸຍກ່ຽວທົນຕໍ່ສະພາບດັ່ງກ່າວບໍ່ໄດ້ເລີຍໂຕນໜີອອກຈາກເຮືອນຕະກຸນຮວານທີ່ ແລ້ວໄປອາໄສຢູ່ວັດຂອງຄູບາຢາກອີຫວຽນ. ຕອນທີ 8 ທຸຍກ່ຽວເຂົ້າໂຮງໂສເພນີອີກ ແລະ ໄດ້ພົບກັບຕື້ຫາຍ. ຄູບາຢາກອີຫວຽນຢ້ານວ່າຄອບຄົວຮວານທີ່ຈະຕາມຫາ ເລີຍຕິດຕໍ່ໃຫ້ເປັນເມຍບາກແຮງ, ລູກຊາຍຂອງອື້ນາຍບາກບາ, ເຊິ່ງຄູບາຢາກອີຫວຽນບໍ່ນຶກເລີຍວ່າອື້ນາຍບາກບາເປັນຄົນດຽວກັນກັບອື້ນາຍຜູ້ບາ. ນາງທຸຍກ່ຽວເລີຍຕົກໄປຢູ່ໂຮງໂສເພນີຊ້ຳແລ້ວຊ້ຳເລົ່າ, ຄັ້ງນີ້ເອງທຸຍກ່ຽວໄດ້ພົບກັບຕີຫາຍ ເຊິ່ງເປັນນາຍທະຫານທີ່ມີຄວາມເກັ່ງກ້າສາມາດເໜືອຄົນອື່ນ ແລະ ຍັງເປັນຄົນໜຶ່ງທີ່ເມົາມົວນຳຄວາມງາມ ແລະ ຄວາມອ່ອນຫວານຂອງນາງທຸຍກ່ຽວ, ຕີຫາຍຈຶ່ງໄຖ່ເອົານາງມາເປັນເມຍ. ເມື່ອພາລະກິດປະສົບຄວາມສຳເລັດ, ຕີຫາຍເອົານາງຂຶ້ນເຖິງຂັ້ນເປັນພັນລະຍາແທ້, ແລ້ວກໍຊ່ວຍນາງຕອບບຸນແທນຄຸນຕໍ່ຜູ້ມີພະຄຸນ ແລະ ລົງໂທດຜູ້ປ່າເຖື່ອນທັງຫຼາຍ. ຕອນທີ 9 ທຸນກ່ຽວຖືກໂຮຕົນຫຽນຫຼອກລວງ. ທາງພະລາຊະວັງມອບໝາຍໜ້າທີ່ໃຫ້ຜູ້ບັນຊາການສູງສຸດໃນພະລາຊະວັງຄືໂຮຕົນຫຽນຫາວິທີຫຼອກໃຫ້ຕີຫາຍອອກມາຍອມ, ເນື່ອງຈາກຟັງຄວາມນາງທຸຍກ່ຽວ, ຕີຫາຍຈຶ່ງຕັດສິນໃຈອອກມາຍອມຂຶ້ນກັບພະລາຊະວັງ. ໃນເວລານັ້ນ, ໂຮຕົນຫຽນເລີຍປະຫານຊີວິດຕີຫາຍ. ຫຼັງຈາກນັ້ນກໍບັງຄັບໃຫ້ນາງທຸຍກ່ຽວມາຮັບໃຊ້ຫຍັນເຫຼົ້າດີດກະຈັບປີໃນງານສະຫຼອງໄຊຊະນະ. ຫຼັງຈາກນັ້ນກໍບັງຄັບໃຫ້ນາງທຸຍກ່ຽວແຕ່ງດອງກັບເຈົ້ານາຍຂັ້ນຕ່ຳຢູ່ບ້ານນອກແຫ່ງໜຶ່ງ ເພື່ອຮັກສາອຳນາດນາຍທະຫານຂັ້ນສູງສຸດຢູ່ພະລາຊະວັງໄວ້. ຕອນທີ 10 ທຸນກ່ຽວອາໄສຢູ່ວັດດ້ວຍຄວາມໂສກເສົ້າເສຍໃຈ ແລະ ຄິດຮອດຄິດເຖິງຕີຫາຍຜູ້ເປັນສາມີຂອງນາງຫຼາຍທີ່ສຸດ. ຍ້ອນແນວນັ້ນ, ທຸນກ່ຽວຈຶ່ງຄິດຈະຝາກຊີວິດໄວ້ກັບແມ່ນ້ຳຕຽນເດືອງໃຫ້ແລ້ວໄປເສຍ, ແຕ່ຄູບາຢາກອີຫວຽນເລີຍມາພົບ ແລະ ໂອ້ລົມທຳຄວາມເຂົ້າໃຈຄວາມໃນໃຈຂອງນາງ ແລະ ເຊິ່ງກ່ອນນີ້ກໍໄດ້ເຄີຍພົບນາງທຸຍກ່ຽວມາແລ້ວ. ຄູບາຢາກອີຫວຽນເລີຍຈ້າງຄົນຊ່ວຍກູ້ເອົາຊີວິດນາງທຸນກ່ຽວອອກຈາກແມ່ນ້ຳຕຽນເດືອງຄືນມາ. ຈາກນັ້ນ, ທຸນກ່ຽວກໍນຸ່ງເສື້ອຜ້າໃນຊຸດສີແດງໝາກກະເບົາຢູ່ກັບວັດ. ພາກທີເອເນ ທຸນກ່ຽວກັບຄືນສູ່ຄອບຄົວ ແລະ ພົບກັບກິມຈ້ອງຜູ້ເປັນອະດີດຮັກ. ພາຍຫຼັງທ້າວກິມຈ້ອງໄປງານສົບພໍ່ອາວເປັນເວລາເຄິ່ງປີ, ກິມຈ້ອງໄດ້ກັບຄືນມາຊອກຫາຊູ້ເກົ່າ, ແຕ່ກໍຮູ້ພຽງແຕ່ຂ່າວເລື່ອງຊີວິດອັນຊັດເຊພະເນຈອນ, ລົ້ມລຸກຄຸກຄານຂອງນາງ. ກິມຈ້ອງມີຄວາມໂສກເສົ້າເສຍໃຈເຖິງຂັ້ນຄືນ້ຳຕາໄຫຼເປັນເລືອດ ແລະ ຫົວໃຈຫາຍຈາກຕົນຕົວ. ດັ່ງນັ້ນ, ພໍ່ແມ່ນາງທຸຍກ່ຽວສຸດແສນເປັນຫ່ວງຕໍ່ກິມຈ້ອງ ເລີຍຕົກລົງໃຫ້ກິມຈ້ອງແຕ່ງດອງກັບທຸຍເວີນຜູ້ເປັນນ້ອງສາວທຸນກ່ຽວແທນ. ເຖິງວ່າກິມຈ້ອງຈະແຕ່ງດອງກັບທຸຍເວີນກໍຕາມ, ແຕ່ຄວາມຮັກຄວາມຄິດຮອດຄິດເຖິງອະດີດເກົ່ານັ້ນຍັງບໍ່ຫາຍ. ຫາຮ່ອງຮອຍທຸຍກ່ຽວໃຫ້ໄດ້. ກິມຈ້ອງຈຶ່ງຕັດສິນໃຈຊອກທ້າວ. ພາຍຫຼັງກິມຈ້ອງຮຽນຈົບ ແລະ ໄດ້ຮັບຕຳແໜ່ງການງານເປັນເຈົ້າເປັນນາຍ, ກິມຈ້ອງໄດ້ຖາມຫາຕໍ່ກັນໄປ, ໃນທີ່ສຸດກໍຮູ້ຂ່າວວ່າທຸນກ່ຽວໂຕນແມ່ນ້ຳຕຽນເດືອງເພື່ອຂ້າຕົວຕາຍແລ້ວ. ດັ່ງນັ້ນ, ກິມຈ້ອງພ້ອມຄອບຄົວຈຶ່ງຈັດພິທີແກ້ບາບໃຫ້ນາງ, ແຕ່ບັງເອີນເລີຍໄດ້ພົບກັບຄູບາຢາກອີຫວຽນ, ຈຶ່ງຮູ້ຂ່າວວ່າທຸນກ່ຽວຍັງບໍ່ທັນຕາຍ. ທຸນກ່ຽວໄດ້ພົບກັບກິມຈ້ອງ ແລະ ຄອບຄົວຄືນໃໝ່ໃນພາເຂົ້າສັງສັນ. ຄອບຄົວຮ້ອງຂໍໃຫ້ທຸນກ່ຽວແຕ່ງງານກັບກິມຈ້ອງໃຫ້ສົມກັບຄວາມຮັກຄວາມຫວງ. ແຕ່ແລ້ວທັງສອງໄດ້ຕັດສິນໃຈປ່ຽນຈາກສາຍພົວພັນແບບຄວາມຮັກທີ່ຈະເປັນຜົວເມຍ ມາເປັນຄວາມຮັກແບບເພື່ອນມິດແທນ, ດັ່ງຄຳວ່າ ບາງເທື່ອຕຸກຈອກເຫຼົ້າ, ບາງເທື່ອຊົມດອກໄມ້ບານ, ທັງສາມຊີວິດຄວາມຮັກທັງສອງ ຫຼິ້ນໝາກເສິກນຳກັນ, ບາງເທື່ອນັ່ງຄອຍເດືອນຂຶ້ນນຳກັນ, ໄດ້ສັນຍາເຕັມສ່ວນດ້ວຍກັນ. ເປັນຄວາມຮັກແບບເພື່ອນມິດ.